ມັນເຫັນຂະໜົມ ມັນເຫັນຂະໜົມ ລິງເຫັນຂະໜົມ ຢາກກິນຂະໜົມ. ຍ່າງມາເລີຍ ຍ່າງມາເລີຍ. ໃຫ້ມັນໄດ້ກ່ອນໜຶ່ງ ໃຫ້ມັນໄດ້. ເອີ ໄດ້ແລ້ວ. ຕອນນີ້ກໍພາເນນນ້ອຍບວດໂຄງການໄລຍະສັ້ນມາທັດສະນະທີ່ດົງລິງ. ອັນນີ້ ຕອນນີ້ກຳລັງຈັດແຖວເນາະ. ນີ້ບັນຍາກາດເນນນ້ອຍໃຫ້ອາຫານລິງເນາະ. ອໍ ເນນນ້ອຍມາທັດສະນະດົງລິງ ສ່ຳຊິກິນຂະໜົມມື້ນີ້ລິງນີ້. ເອົາ ແຕ່ວ່າມັນຄົບເດີ. ໂອ້ ນີ້ ກອດລູກ ໂອ້ ເກັ່ງຫຼາຍຫຼາຍ. ໂອ້ ມັນສ່ຳຊິກິນເລີຍ ເຕັມປາກບຸ້ຍໆຢູ່. ຊິປ້ອນລິງ. ເອີ ປ້ອນ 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 ມັນຊິເອົາຢູ່. ໂອ້ ຈັບ ປໍ ສ່ຳຊິກິນອີ່ມຄັກແລ້ວມື້ນີ້. ໂອ້ ມັນໃສ່ທັງຂ້າງເລີຍ. ລູກປິດ ຍ່ານີ້ລູກປິດ. ໂອ້ ໂດດ ໂດດເອົາຈັກໜ້ອຍເລີຍ. ເຂົ້ານະມັນບໍ່ກິນຕິ ເຂົ້ານັ້ນ ເຂົ້າມັນບໍ່ກິນດອກ ເຂົ້ານັ້ນ. ລິງ ສະຕາວຕົນໂຍມ ພາເນນນ້ອຍເພິ່ນມາທັດສະນະເບິ່ງລິງ ແລ້ວກໍໃຫ້ອາຫານລິງໄປນຳ. ມັນກຳລັງອອກມາ ປົກກະຕິຊິຫຼາຍກວ່ານີ້. ໂອ້ ໃຫ້ດູ ໃຫ້ດູໜ້ອຍ ໃຫ້ດູ ໃຫ້ອາຫານດູ ໃຫ້ດີໆດິ. ໂອ້ ກັດກັນແລ້ວນະຜູ້. ຈິກໆໆໆ ເອີ ເບິ່ງນີ້ ນີ້ ນີ້ ເອົ້າ ປາໂຕນີ້ເສີຍ ນີ້ ນີ້ ເອົາ ເອົາບໍ່ ເອົານີ້ ບໍ່ເອົາເດ້. ມັນກໍຮູ້ຈັກວ່າຂະໜົມໂຕໃດແຊບບໍ່ແຊບຫວາ. ເອົາບໍ່ ເອົາບໍ່ ບໍ່ເອົາເດ້ໂຕນີ້. ຕ້ອງໄດ້ແກະໃຫ້ມັນຫວາ ຕ້ອງໄດ້ແກະ ແກະລົງໜ້ອຍ ລອງແກະໃຫ້ມັນດູ. ໂອ້ ເອົາ ຕ້ອງແກະໃຫ້ມັນອີກ. ໂອ້ ເບິ່ງເດີ ນີ້ ເນນນ້ອຍ ໃຫ້ ເອົາ ແລ້ວມັນຄົບກໍພໍ. ມັນຢ້ານຄົນບໍ່ ຫຼືຈັ່ງໃດ? ອໍ ລູກ ເອົາເກືອເບິ່ງດູໄດ້ບໍ່? ຕ້ອງໄດ້ ຕ້ອງ ໂອ້ໂຫ ມັນຢາກຮ້າຍເດ້. ມັນຄິດວ່າເຮົາຊິເອົາລູກມັນບໍ່? ແກະໃຫ້ມັນ ລອງແກະໃຫ້ມັນ ແກະໃຫ້ມັນ ແກະຂະໜົມ ແກະຂະໜົມ. ໂອ້ ມັນບໍ່ກິນ ເຂົ້າດີດອກ ມັນບໍ່ກິນມັ້ງ. ນີ້ ໃຫ້ໂຕນີ້ແດ່ ໃຫ້ໂຕນີ້ແດ່. ເປັນແກະຢູ່ ໂອ້ ມັນເປັນໄດ້ແກະເອງ ນີ້ໆ ໂອ້. ເບິ່ງ ມັນກຳລັງອອກມາເນາະ ຜູ້ ທາງໃນນີ້ແມ່ນປ່າລິງເດີ ທາງໃນນີ້ມີແຕ່ລິງເບິດທາງໃນ ບ່ອນນອນມັນ. ທາງນອກນີ້ບາງສ່ວນມັນອອກມາ ບາງສ່ວນມັນກໍບໍ່ອອກມາ ຢູ່ທາງໃນເນາະ. ນີ້ຈະເປັນຄົວ ດຽວ ມັນ ຂໍແດ່ ຂໍແດ່ອັນໜຶ່ງ. ນີ້ ແຊບບໍ່ເຮີ້ຍ? ແຊບບໍ່? ບໍ່ເວົ້ານຳເລີຍ. ແຊບບໍ່? ຕີນຈັບ ເອົາຕີນຈັບ ຕີນຈັບບໍ່? ໃຫ້ລິງ ໃຫ້ລິງເດ້ ມັນກິນເອງ ໃຫ້ລິງ. ແຊບບໍ່? ແຊບບໍ່? ລອງໃຫ້ມັນດູ ມັນກິນພ້າວໂພດ ມັນຢ້ານ ໃຫ້ລິງເດີ ໃຫ້ລິງເດີ. ເຈົ້າຊິກິນຕົວໃດບັດນີ້? ເອົ້າ ເອີ ໂຍກ ກິນເດ້ ໂອ້ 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 ເຂົາຮູ້ເດ້ ມັນຮູ້ ໂຕແມ່ໄດ໋ ເປັນໂຕແມ່ເດີ. ແກະເອງກໍເປັນ ແກະເອງ ໃຫ້ມັນແດ່ ໃຫ້ມັນແດ່ ມັນຢາກເຂົ້າເດ້ນີ້ ໃຫ້ມັນແດ່. ມີບໍ່ຂະໜົມນະ? ເບິດແລ້ວ ເອົາຂະໜົມມາແດ່ ນີ້ໆ ໝົດແລ້ວ. ໂອ້ ຕົວນີ້ບໍ່ໄດ້ ຕົວນີ້ບໍ່ໄດ້. ແລ້ວບາງມືເຂົາເຕັມ ເຕັມມືເຂົາ ລິງ ໃຫ້ລິງ. ໂອ້ ດຽວຊິພາໄປເບິ່ງຂ້າງໃນ. ຕອນຢູ່ນະ ອັນນີ້ ໂອ້ ຂະໜົມເຕັມເລີຍ. ໄປ ໄປ ເນນນ້ອຍ ບາດນີ້ອອກໄປກ່ອນ ອອກໄປນອກກ່ອນ ຢ່າເຂົ້າໄປໃນເລິກເດ້. ໂອ້ ກິນ ເກັບແມ່ນຖົງຢາງເຈົ້າ ຍັງເຮັດອັນນີ້ ເກັບຖົງຢາງເດີ ຈັກໜ້ອຍເດີ. ມັນສາມາດຊິໂດດຫຼິ້ນ ເອົາບໍ່? ໂດຍ. ໃຫ້ມັນແດ່ ໃຫ້ມັນແດ່ ເອົາຂະໜົມໃຫ້ມັນແດ່. ບໍ່ ຊິແກະໃຫ້ມັນນີ້. ເຮົາຊິເອົາບໍ່? ລອງດູ ບໍ່ເຂົ້າ ມາກິນເຂົ້ານະ ເອົາໄປເລີຍ. ລອງເບິ່ງ ໃສ່ ມັນຢ້ານຊ້ຳ. ເອົ້າ ມັນຄືຢ້ານ. ໂອ້ ເປັນຫຍັງ? ນີ້ ໂອ້ ມັນເປື້ອນມາແລ້ວ ເຈົ້າຖິ້ມຖົງຂະໜົມນັ້ນນະ. ມາ ໄດ້ບໍ່? ຈໍ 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 ໂອ້ຍ ຈໍກໍບໍ່ຈໍເນາະ. ເອົາແລ້ວ ໄປຖິ້ມ ໂອ້ຍ ທຳລາຍທຳມະຊາດແຫຼະ. ໄປຖິ້ມລົງຕົວນ້ອຍ. ບໍ່ຖິ້ມເດີ ບໍ່ຖິ້ມຖົງຂະໜົມລົງເດີ. ໂອ້ ສະທາຕົວນິຍົມເບິ່ງ. ອັນນີ້ມັນອອກມາບໍ່ຫຼາຍເດ້ນີ້ ປົກກະຕິມັນຊິອອກມາຫຼາຍກວ່ານີ້. ຢ່າຖິ້ມ ຢ່າຖິ້ມ. ເອົາໃຫ້ມັນ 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 ຍື່ນໃຫ້ມັນໂລດ ບໍ່ເປັນຫຍັງດອກ ຍື່ນໃຫ້ມັນ. ມັນຊິຈັບ ມັນຊິເອົາຕົວໃດ ມັນຊິເອົາຕົວໃດ ມັນຊິເອົາ. ໂອ້ ບໍ່ຢາກໃຫ້ມັນກະຢາກຕົກຄືກັນນະ. ເອົາໜ້ອຍໆໃຫ້. ໂອ້ ຖິ້ມ ບໍ່ຖິ້ມແນວນັ້ນ ບໍ່ເອົາ. ຍື່ນໃຫ້ມັນດີໆ ຍື່ນໃຫ້ມັນດີໆ ຈິກໆໆ. ເອົາແລ້ວ. ມັນອີ່ມແລ້ວບໍ່ຈັກ. ມັນຢ້ານ. ອັນນີ້. ໂອ້ ມັນຮູ້ເນາະ ແຕ່ວ່າເຮົາແກະ. ໂອ້ ມັນຈະໄດ້ຕົວແກະຫຍັງ. ເບິ່ງ ເບິ່ງ ເອົາພີ້ ຈະໄດ້ມັນເອົາ ມັນເອົາບໍ່? ເອົາໃຫ້ມັນໜ້ອຍ ໃຫ້ມັນນີ້ ໃຫ້ມັນນີ້ ໃຫ້ມັນ ໃຫ້ມັນ ຍື່ນໃຫ້ມັນ. ນີ້ແຫຼະ ເຈົ້າ. ໂອ້ ໂຕ ນິມົນ. ໄປ ໄປ ໄປ. ໄປເອົານິມົນ. ອີ່ມຄັກແລ້ວລິງມື້ນີ້. ໄປ ໄປ. ຂະໜົມກໍໃຫ້. ໂຕນີ້ແຮ່ງຈ່ອຍ. ໂອ້ ຢູ່ເທິງຕົ້ນໄມ້ເຕັມ. ພຸ້ນ ໂຕນັ້ນແຮ່ງອັນນັ້ນເລີຍ ໂຕນັ້ນ. ສ່ຳຊິເອົາຂະໜົມ ຈັກຊິເອົາມືໃດ ຈັກຊິອຸ້ມລູກ ຈັກຊິຖືຂະໜົມມື້ນີ້ ເອົາ. ມາຂຶ້ນລົດ ມາຂຶ້ນລົດ ສາມະເນນເນາະ. ຈັ່ງໃດ? ໃສ່ຂະໜາດໄດ້ເກືອຢູ່ບໍ່? ໄດ້ເກືອຢູ່ ໄດ້ເກືອຢູ່. ໂອ້ ໄດ້ເກືອ ໄດ້ເກືອ. ລິງຫຼາຍ ລິງຫຼາຍ ລິງຫຼາຍ. ປົກກະຕິມັນຊິຫຼາຍກວ່ານີ້ແຫຼະ ຈັ່ງນັ້ນ. ເອົາ ທັງໝາທັງລິງມື້ນີ້ ເອົາ ເບິ່ງ ເບິ່ງຊິລອງໃຫ້ມັນ ມັນຊິເອົາຢູ່ບໍ່? ມັນຊິກ້າເຂົ້າມາເອົາຢູ່? ອັນນີ້ນະ ໃຫ້ມັນດູ ຈັບເອົາປຶບ ເອົາຖົງນີ້ດອກບໍ່? ເອົາແກະ ມັນຮູ້ ມັນແກະເອງໄດ້ ມັນແກະເອງໄດ້. ເດ ໃຫ້ຕົວນີ້ກໍໄດ້ນີ້ ເດ ໃຫ້ຕົວນີ້ກໍ ອັນນີ້ໜ້ອຍ. ນີ້ ແກະເປັນບໍ່? ໂອ້ ມັນກັດແກະເອງເລີຍເດ້ນີ້. ໄປ ໄປ ຂຶ້ນລົດມານີ້ ໄປ ຂຶ້ນລົດ. ມັນມືດມັນຄ່ຳເລີຍ. ນີ້ກໍມີຍາດໂຍມເພິ່ນຕິດຕາມມານຳ. ໄປ ຂຶ້ນລົດ ຂຶ້ນລົດ ຄ່ຳແລ້ວ. ໄປ ໄປ ຂຶ້ນລົດ ລົດໃຜລົດມັນ. ຕອນນີ້ກໍຈະໄດ້ເດີນທາງກັບວັດແລ້ວບັດນີ້ ເພາະວ່າອີງໃສ່ເວລາ ຍັງຊິກັບໄປໄຫວ້ພະສວດມົນ. ໄດ້ເກືອລິງແລ້ວບໍ່? ໄດ້ເກືອລິງແລ້ວບໍ່? ໄດ້ແລ້ວ ໄດ້ແລ້ວ.